ຄຳຖາມ, ຈົ່ງບອກຊື່ຂອງບັນດາຄຳລຸ່ມນີ້ ດ້ວຍການຂຽນໃສ່ວົງເລັບທີ່ກຳນົດໄວ້ໃຫ້. ໜຶ່ງ ມະນຸດ, ສອງ ວິທະຍານິພົນ, ສາມ ຈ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 , ສີ່ ອັນຍະມະນີ, ຫ້າ ໄກ້, ຫົກ ຊາວບ້ານ, ເຈັດ ໄຟຟ້າ, ແປດ ທຸກຍາກ, ເກົ້າ ຈອກແກ້ວ ແລະ 10 ຄຳວ່າຂໍໂທດ. ອັນນັ້ນແມ່ນຄຳທີ່ເພິ່ນໃຫ້ມາ ແລ້ວໃຫ້ເຮົາຂຽນຄຳຕອບໃສ່. ເຮົາຊິແກ້ໄດ້ແນວໃດ ແລະ ຊິແກ້ໄດ້ດ້ວຍວິທີໃດ ຕ້ອງຟັງຄລິບນີ້ໃຫ້ຈົບ. ສະບາຍດີນ້ອງນັກຮຽນໝົດທຸກຄົນ. ມື້ນີ້ມາພົບກັບອາຈານດວງມາລາຄືເກົ່າ. ມື້ນີ້ອາຈານຈະພາພວກນ້ອງມາແກ້ຫົວບົດສອບເສັງນັກຮຽນເກັ່ງຊັ້ນ ມ.4 EP ທີ 16 ແລ້ວ. ສຳລັບຜູ້ໃດທີ່ວ່າເຂົ້າມາເບິ່ງ, ເຂົ້າມາຟັງ, ເຂົ້າມາຊົມ, ກໍຢ່າລືມກົດໄລກົດແຊຄລິບຂອງອາຈານແດ່ເດີ. ແລ້ວສຳລັບຜູ້ໃດທີ່ເຂົ້າມາໃໝ່ ກໍຢ່າລືມກົດຕິດຕາມຊ່ອງຂອງອາຈານນຳ. ແລ້ວສຳລັບຜູ້ໃດທີ່ສົນໃຈບົດຮຽນວິຊາພາສາລາວວັນນະຄະດີ ແມ່ນສາມາດທັກມາໄດ້ທີ່ເບີ 02078716175. ບັດນີ້ເຮົາມາເຂົ້າສູ່ການແກ້ບົດຝຶກຫັດຂອງເຮົາເລີຍ. ສຳລັບໂຕນີ້ແມ່ນເພິ່ນໃຫ້ເຮົາບອກຊະນິດຂອງຄຳໃນພາສາລາວເນາະ, ເຊິ່ງວ່າຄຳໃນພາສາລາວຂອງເຮົາແມ່ນມີຢູ່ສີ່ຊະນິດຄື ຄຳເຄົ້າ, ຄຳປະສົມ, ຄຳສະມາດ ແລະ ຄຳສົນທິ. ກ່ອນທີ່ເຮົາຈະໄປບອກແຕ່ລະຢ່າງໄດ້ ເຮົາຕ້ອງໄດ້ຮູ້ຊະນິດຂອງຄຳແບບນີ້. ບັດນີ້ເຮົາມາເບິ່ງຄຳທຳອິດເນາະ, ຄຳວ່າມະນຸດ. ຄຳວ່າມະນຸດແມ່ນຄຳເຄົ້າເນາະ, ເຊິ່ງວ່າເປັນຄຳທີ່ວ່າຢືມມາຈາກພາສາຕ່າງປະເທດ ກໍຄືພາສາປາລີສັນສະກິດເນາະ. ບັດນີ້ຄຳທີສອງ ຄຳວ່າ ວິທະຍານິພົນເນາະ ແມ່ນຄຳສະມາດເນາະ, ເຊິ່ງໄດ້ມາຈາກຄຳທີ່ວ່າ ວິທະຍາບວກນິພົນນັ້ນເອງ. ຕໍ່ໄປຄຳວ່າ ຈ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  ເນາະ ແມ່ນຄຳປະສົມເນາະ, ເຊິ່ງໄດ້ມາຈາກຄຳວ່າ ຈ ຈ ບວກໃຫ້ ຈ ຈ. ຕໍ່ໄປຄຳວ່າອັນຍະມະນີເນາະ, ອັນຍະມະນີແມ່ນຄຳສົນທິເນາະ, ເຊິ່ງວ່າໄດ້ມາຈາກຄຳວ່າ ອັນຍະບວກອະມະນີນັ້ນເອງ. ຕໍ່ໄປຄຳວ່າໄກ່ເນາະ, ໄກ່ເປັນຄຳເຄົ້າ, ເປັນຄຳເຄົ້າລາວເດີມເນາະ, ເປັນຄຳໂດດ. ຕໍ່ໄປຄຳວ່າຊາວບ້ານເນາະ, ຊາວບ້ານເປັນຄຳປະສົມ, ເຊິ່ງໄດ້ມາຈາກຄຳວ່າ ຊາວບວກບ້ານນັ້ນເອງ. ຕໍ່ໄປຄຳວ່າໄຟຟ້າ, ໄຟຟ້າກໍແມ່ນຄຳປະສົມ, ເຊິ່ງໄດ້ມາຈາກຄຳວ່າໄຟບວກຟ້ານັ້ນເອງ. ຕໍ່ໄປຄຳວ່າທຸກຍາກຂາດເຂີນເນາະ, ເຊິ່ງຄຳໂຕນີ້ແມ່ນຄຳປະສົມ, ເຊິ່ງວ່າໄດ້ມາຈາກຄຳວ່າທຸກຍາກບວກໃຫ້ຂາດເຂີນ. ຕໍ່ໄປຄຳວ່າຈອກແກ້ວ, ຈອກແກ້ວແມ່ນຄຳປະສົມ, ເຊິ່ງໄດ້ມາຈາກຄຳວ່າຈອກປະສົມກັບແກ້ວນັ້ນເອງ. ຕໍ່ໄປຄຳສຸດທ້າຍເນາະ, ຄຳວ່າຂໍໂທດເນາະ, ແມ່ນຄຳເຄົ້າ. ແລະ ນັ້ນກໍເປັນການແກ້ຫົວບົດສອບເສັງນັກຮຽນເກັ່ງໃນຄລິບນີ້. ສຳລັບຜູ້ໃດທີ່ວ່າມີຫຍັງຢາກຈະແລກປ່ຽນ ແມ່ນສາມາດຄອມເມັນໄດ້ທີ່ໃຕ້ຄລິບ. ແລ້ວພົບກັນໃໝ່ໃນຄລິບຕໍ່ໄປ.